ເຄ ຂ້ອຍກັບກ່ອນໄດ໋. ແມ່ນໆ ກັບອີ່ຫຼີບາດນີ້ ກັບອີ່ຫຼີບາດນີ້ ໄດ້ແລ້ວນະ. ໂດຍ ໂດຍ ໂດຍ. ໂອ້ ເອົາມືຊ້າຍມືຂວາມາເຂົ້າໄດ້ລະ. ບໍ່ ເພິ່ນຢາກມາຫຼິ້ນນຳນ້ອງກະຕຸກເດ້. ເອົາມາເຫັນແບບນີ້ເນາະ. ແມ່ນແຫຼະ. ເຮົາກໍຢາກໃຫ້ມາແບບເບິ່ງໄດ້ນີ້ ມາອຸ່ນນຳກັນກ່ອນ. ມື້ນັ້ນເພິ່ນກໍວ່າຢາກມາຫຼິ້ນນຳ ແຕ່ບາດນີ້ເພິ່ນເມືອກ່ອນເດ້ຊະ. ໄຫ້ເລີຍ. ໄຫ້ເລີຍ ໄປອັນນະ ຈູດທູບ ມີທຽນກໍເອົາທຽນກໍໄດ້. ມີທູບມີທຽນບໍ່? ທຽນກໍໄດ້ ມີບໍ່? ມີແລ້ວຂຶ້ນໄປເອົາມາຈູດໂລດ. ເອີ ຄອບໂລດບາດນີ້ຫະ. ເວົ້າບໍ່ຊ່າງໄດ໋ເນາະ. ເອົ້າ ເດັກນ້ອຍເນາະ ມັນນະ ມັນ ອ່ອນ. ເມື່ອຍແທ້ເນາະ ໂທຫາໃຜລະນີ້ມາເນາະ. ຈູດທູບແລ້ວກໍຄອບບອກ ບໍ່ໃຫ້ທວງໃຫ້ຕື່ນ ໃຫ້ໄດ້ນອນໄດ໋. ມັນກະໜຶ່ງມາກະຊິສາກບໍ່ນອນນຳນະ. ເດັກນ້ອຍເຮົາມັນສາກຢູ່ແລ້ວ ເຮົາຜູ້ໃຫຍ່ກະຍັງສາກບໍ່ນອນເນາະ. ເດັກນ້ອຍມັນກະຊິສາກບໍ່ນອນອີກ ມັນຫຼັ່ງຢາກນອນແດ່. ປ້າ ຖືວ່າເຕີບໜຶ່ງເພື່ອຊິໄດ້ມາເນາະ. ເອົານີ້ແຫຼະກ່ອນມື້ແລງນີ້ເນາະ. ບັດນີ້ກໍຄືຊິເຫິງເຕີບບັດນີ້ເນາະ ຄືທາງພໍ່ຈ້ອຍກໍໄດ້ວ່າຊິ ມາຢູ່ພີ້ກ່ອນ ເພາະວ່າຊ່ວງນີ້ມັນແບບມັນວຸ້ນເດ້ຊະ. ຄັນຊິບໍ່ຢູ່ກ່ອນກໍບໍ່ໄດ້ເນາະ. ເບິ່ງກ່ອນ ເບິ່ງກ່ອນ. ເຮົາຕ້ອງຢູ່ເບິ່ງນຳລູກນີ້ແຫຼະ ວ່າມັນສະຖານະການມັນຊິເປັນແນວໃດ. ມັນໂອເຄແລ້ວກໍຈັ່ງ ຄັນວ່າຊິເມືອພຸ້ນກໍເມືອດຳຄືນ ແລ້ວກໍຄືນມາ ກໍຖືວ່າຊິເມືອຢູ່ພຸ້ນເຫິງກໍບໍ່ໄດ້ແລ້ວ. ເອີຍ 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 ຢາກນອນບໍ່ຢາກ ເອີ ຢາກນອນບໍ່ຈັກ. ຢາກນອນ ຢາກນອນອັນນີ້ນະ. ຫຼັ່ງຢາກນອນແຫຼະນະຫັ້ນຕຸກ. ເຫັນແລ້ວບໍ່ ທູບທຽນ ເຫັນແລ້ວບໍ່? ກຳລັງ ບໍ່ເຫັນບໍ່ແຕ່ ທຽນ ໃຫ້ເອື້ອຍນາງແຫຼະພາເຮັດ ເຮັດແລ້ວບໍ່? ເຈົ້າຂອງເຮືອນເພິ່ນບໍ່ພາເຮັດ ເຮັດເອງເນາະ. ເຈົ້າຂອງເຮືອນນີ້ແຫຼະ ເອີ້ນນຳກັນນີ້ແຫຼະ. ເອີ້ນນຳກັນເນາະ. ແມ່ນ. ບໍ່ຄາດຄິດກໍຍັງເນາະ ຍັງເປັນຈັ່ງຊີ້ ຈັກຊິວ່າແນວໃດເລີຍ. ເບິ່ງໄປ ເອີ ທູບກໍໄດ້ຄືກັນ. ທູບກໍໄດ້ ທູບກໍໄດ້ ກໍໄດ້ຄືກັນ. ທູບຫະ ຈູດນ້ອງແຕ. ສອງບໍ່? ເອີ ດອກດຽວກໍໄດ້ ດອກດຽວກໍໄດ້. ຈູດແລ້ວກໍໄປຄອບນີ້ແຫຼະປະ. ດອກດຽວບໍ່? ເອົາໄໝ? ໂອເຄ ເບິ່ງດູບາດນີ້ກໍໄດ້ ໄປນຳກັນ. ໃນແຈນີ້ແຫຼະ. ພໍ່ຈ້ອຍຕ້ອງລົງມືເອງຊະແລ້ວລອບນີ້. ເອົາ ເວົ້າດັງໆເດີພໍ່ຈ້ອຍເດີ ເວົ້າດັງໆວ່າ. ອ້າວ ເວົ້າໄດ້ໆວ່າປ້າໝໍນີ້. ເອົາເດີ ເຈົ້າທີ່ເຈົ້າທາງ ຈູດເຈົ້າທີ່ເຈົ້າທາງກໍໄດ້ເນາະ ຢ່າໄປທວງໄປຕື່ນໄດ້ ລູກນ້ອງກະຕຸກເພິ່ນມາຢູ່ນີ້ກໍໄດ້ ຍາຍແຕ້ວກໍໄດ້ເນາະ ລູກເຕົ້າມາຢູ່ ລູກຫຼານມາຢູ່ກໍໃຫ້ເຂົາຢູ່ດີມີແຮງແຫຼະເຮີ້ຍ ຢ່າທວງຢ່າຕື່ນ ຢ່າໃຫ້ມັນໄຫ້ໄດ໋ນະ ຢາກໍສູບ ຈູດໃຫ້ສູບໂລດ. ໃຫ້ມັນໄດ້ຢູ່ໄດ້ນອນ. ໂຍ ໃຫ້ມານັ້ນໄດ້ ຈະໄປໄຫ້ໄປຮ້ອງໄດ້ນີ້ ມາແຕ່ພຸ້ນແຫຼະ ມາຢູ່ນຳເອື້ອຍນຳພໍ່ຢູ່ພີ້ແຫຼະ ນ້ອງກະຕຸກກັບລູກ ບໍ່ແມ່ນຈະໄປທວງໄປຕື່ນເຮັດອາຍບ້ານອາຍເມືອງໄດ້ ເຈົ້າກໍໄດ້ ກໍມາຄຸມພັກຮັກສາລູກເຕົ້າແຫຼະເຮີ້ຍ ເຈົ້າທ່ານເຈົ້າທີ່ກໍຢ່າທວງຢ່າຕື່ນໄດ້ ລູກຫຼານມາຢູ່ນຳເຈົ້າດິນເຈົ້າດອນກໍໄດ້ ເຈົ້າທໍລະນີ. ແມ່ນ. ນີ້ຄືແບບວ່າ ຄອບເຈົ້າທີ່ເຈົ້າທາງຊື່ດອກ. ແມ່ນ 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 ກໍຄອບເຈົ້າທີ່ເຈົ້າທາງ ເພາະວ່າເພິ່ນບໍ່ໄດ້ຢູ່ນີ້ເນາະ ເພິ່ນຫາກະມາ ເຮົາກໍຕ້ອງຄອບບອກເພິ່ນ ຊຸບຫືດຊຸບຢາໃຫ້ມັນໄດ້ນອນໄດ້ນັ້ນໄດ້ ນ້ອງກະຕຸກຫັ້ນ. ຕາໄມ້ ນອນແລ້ວບາດນີ້ ນອນແລ້ວບາດນີ້. ນອນແລ້ວເດ້ຫະ ເນາະ. ເວົ້າ ເວົ້າສຸດໆ ບໍ່ ກໍແມ່ນ ເຮົາ ອັນນີ້ຫຼັບແລ້ວ ເຮົາມາ ເຮົາກໍຕ້ອງໄດ້ຄອບເນາະ ເພາະວ່າມັນກະແນວມັນ ອັນນີ້ຫັ້ນ ສາສະໜາໃດກໍຖືເບິດ. ໂດຍ. ສາສະໜາພຸດ ຫຼື ສາສະໜາຄຣິດ ຖືຄືກັນ. ໃຫ້ມັນດີເນາະ ນີ້ດີໃນປາກໃນຄໍເຮົານີ້. ແມ່ນ ແມ່ນ ແມ່ນ. ແນວໃດດີກໍເວົ້າເອົາ. ແມ່ນ. ເອີຍ ນີ້ແຫຼະ ຄອບຄົວ ອັນເດ ນອນແລ້ວເດ້ຫະ ນອນລຽບຮ້ອຍບາດນີ້. ນັ່ງຮຽງກັນເບິ່ງດູ ຂໍຮູ້ ອັນນະ ອຸ້ມໃຫ້ຫຼັບເຫິງໆ ຫຼັງແລ້ວນີ້ ຫຼັງນອນແລ້ວລູກ ເອີ. ເຄ ຍາຍສະຫຼັນ ມັນນອນແລ້ວ ລຸງເພິ່ນຢາກອຸ້ມ. ເອີ ມັນຫຼັງ ມັນຫຼັງ ມັນຫຼັງນອນແລ້ວນີ້. ພີ່ມາຍົວະທາງພີ້ ບໍ່ຍົວະໄປທາງນ້ຳໝໍ້. ນີ້ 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 ອັນນັ້ນ ເອົາອຸ້ມມາໃຫ້ມັນ ໃຫ້ມັນກິນນົມນີ້ ໃຫ້ມັນນອນກ່ອນລູກ. ມັນຢາກນອນແຫຼະຫະ ໃຫ້ມັນກິນນົມຫະ ເອົາກິນນົມເຈົ້າຫະລູກ. ຢ່າທວງຢ່າຕື່ນໄດ໋ ເຈົ້າທ່ານເຈົ້າທີ່ເອີຍ ເບິ່ງແຍງໄດ້ລູກເຕົ້າມາກະໄດ້ ເຮັດໄດ້ແຫຼະ ມັນກະໄດ້ເນາະ. ໃຫ້ມັນໄດ້ຫຼັບໄດ້ນອນໄດ້ລູກເນາະ. ຈະນາງມາເບິ່ງຄລິບໂລດວ່າ ເອົ້າ ວ່າເພິ່ນໄປພຸ້ນເນາະ ວ່າບໍ່ຮູ້ອີ່ຫຼີ. ຄັນແມ່ນວ່າເຮົາເວົ້າຕາເວັນແມ່ນ ເຮົາເອົາຫຼອກເອົາຫຼານມາຜູ້ບ້ານໄປເວົ້າ ມັນຊິໄດ້ມາຕາເວັນດອກ ຜູ້ບ້ານເພິ່ນກໍບໍ່ຢູ່. ແມ່ນວ່າເຮົາໄປເວົ້າແຕ່ປາກເຂົາ ເຂົາບໍ່ໃຫ້ ເຮົາເຄີຍເຈີມາແລ້ວ. ມາແລ້ວເອົາຫຼານເອົາຫຍັງໄປເວົ້າແລ້ວ ເປັນຫຍັງເຈົ້າຄືບໍ່ບອກວ່າເຈົ້າຊິເອົາລູກເຈົ້າເມືອຫຼິ້ນ? ເຈົ້າຄືບໍ່ວ່າແນວນີ້? ແມ່ນເຈົ້າວ່ານີ້ຂ້ອຍໃຫ້ມາເລີຍເດ້. ມັນພັດບໍ່ໄດ້ແມ່ນຊະ ຄືເຂົາເວົ້າ ເຂົາເວົ້າຄືກະປອມບຽນໄມ້. ຈັກຊິວ່າໃດແລ້ວແຕ່ເອີຍ ເຮົາກໍຮູ້ຢູ່ແຕ່ຜ່ານມາເດ້. ນັ້ນແຫຼະ ຊ່ວງໜຶ່ງຫັ້ນເດ້ ແມ່ກໍໄປ ເຈົ້າກໍໄປ ມັນວ່າເປັນແນວໃດກໍ ເຮົາກໍບໍ່ຢາກເວົ້າຫຼາຍເນາະ. ເພາະວ່າຍັງບໍ່ຮູ້ ເຮົາຮູ້ແລ້ວຫັ້ນນະ. ເບິ່ງນ້ອງກະຕຸກນີ້ແຫຼະ ມາຢູ່ພີ້ກໍເບິ່ງເອົາການ ເຮັດໄດ້ເອື້ອຍນ້ອງເຮົາກໍໄດ້ ຍາກລູກຍາກເຕົ້າກໍຕ້ອງເອື້ອຍເບິ່ງພໍ່ນີ້ແຫຼະ ຢູ່ເບິ່ງນຳກ່ອນ ເຮັດໄດ້ກໍໄດ້. ນອນແລ້ວຕິ? ໃຫ້ນອນເຫິງໆກ່ອນລູກ ມັນຍັງບໍ່ຫຼັບ ແບບມັນຍັງຫຼັງຢູ່ ນອນເຫິງໆກ່ອນ. ບໍ່ກິນ ບໍ່ກິນແລ້ວອຸ້ມອອກ ແລ້ວໃຫ້ນອນ ໄວ້ໃສ່ອູ່ເບິ່ງ. ຍັງຈັບເສື້ອຢູ່ຫະ ມັນຍັງບໍ່ໄດ້ຫຼັບຄັກເດ້ຫະ ຍັງຈັບເສື້ອແມ່ໄວ້ຢູ່. ມັນຢ້ານລົດໂຕນຄຸກ ມັນດຶງເສື້ອ. ເອີ ເອື້ອຍອ້ອມແອ້ມກະຢາກມາຫຼິ້ນນຳນ້ອງ ມັນກະຢາກນອນແຫຼະ ແມ່ເວົ້າຢູ່ ກໍບໍ່ແມ່ນວ່າອື່ນເຊົ້າ ອື່ນຂຶ້ນມາ ຢາກໄປເບິ່ງລູກ ນ້ອງກະຕຸກ ບໍ່ໄດ້ແລ້ວ ນ້ອງຢາກຫຼັບແລ້ວ ຫຼານຢາກຫຼັບແລ້ວ. ບໍ່ເວົ້າ ເບິ່ງແຂນຂາເພິ່ນ ຈົນໂຕເພິ່ນຫາບໍ່ເວົ້າ ກະຂາວແຫຼະ ແມ່ມັນກະບໍ່ແມ່ນມັນດຳ ຂາວຄືກັນ. ຄ່ອຍໆປົງ ຄ່ອຍໆປົງກ່ອນຈະພາກ ຄ່ອຍໆປົງໄດ້ມານະ. ເອີ ພາກັນຖາມຜູ້ບ້ານຫັ້ນຈັ່ງເຫິງ. ເອີ ຍັງບໍ່ຫຼັບລູກເອີຍ ຢ່າພ້າວກ່ອນລູກ ມັນຫຼັງນອນແຫຼະ. ຢ່າອອກນ້ຳໝອກຫຼາຍເດີ ນ້ຳໝອກຕົກແລ້ວໄດ໋ລູກເອີຍ. ນ້ຳມັນແມ່ບໍ່ຢາກໃຫ້ອາບ ເພາະວ່າມັນຄ່ຳແລ້ວ ຄ່ຳມັນອັນນັ້ນແຫຼະ ມັນ 8 ໂມງແລ້ວ 7 ໂມງປາຍແລ້ວ ມັນເດິກແລ້ວ. ຢ່າ ຄ່ອຍນັ້ນເອົາ ແລ້ວມັນກໍນອນແຫຼະ. ຄຶດປ້າ ຄືເຫິງແທ້ ຈຸນີ້ໄປນີ້ ຄືໄປແຕ່ເວັນພຸ້ນວະ. ຂະຍືນເຮົາຊິລົງຢູ່ຕະຫຼາດ ເພາະເຮົາບໍ່ໄດ້ຫຼານມາມື້ນີ້ ດຽວຊິໃຫ້ລາວອີກ. ພາກັນໄປຮອດເຮືອນພຸ້ນບໍ? ເຮົາໄປລົງຮອດເຮືອນເຂົາໄດ໋ ເຮົາໄປລົງເຮືອນເຂົາໄດ໋. ນ້ອງກະຕຸກເຮັດໄດ້ຈັ່ງຢູ່ບໍ່ໄດ້ບໍ່ຕຸກ? ຖາມແດ່ຄຳໜຶ່ງ ຮະ ເວົ້າສູ່ແມ່ຟັງແດ່ ເປັນໄດ້ຈັ່ງຢູ່ບໍ່ໄດ້? ຍັງອົນນຳລູກພໍ່ແມ່ພີ່ນ້ອງ. ເອີ ຕົບເອົາ ຄ່ອຍໆໄກວເອົາ ຄ່ອຍໆໄກວເອົາລູກ. ເອີ ເອີ ເອີ. ມັນມັກຄວາມຮຸນແຮງຊະດ້ວຍ ລາວກໍວ້າວຸ່ນເລີຍ. ມາກັບເມຍຫຼືມາຜູ້ດຽວອັນນີ້? ເອີ ກໍເລີຍວ່າມາຜູ້ດຽວ. ເມຍຢູ່ໃສ ນອນລະ? ເອີ ໂດຍ ໂດຍ ນີ້ແຫຼະພໍ່ແມ່ພີ່ນ້ອງ ສະນາງກັນໄດ້ມານັ້ນນຳເພິ່ນ ເພາະວ່າສະນາງກະເປັນຫ່ວງເພິ່ນໄປສອງຄົນພໍ່ລູກ ບັດຄ່ຳມືດຍັງບໍ່ມາ. ອ່ະ ສະນາງກະຊິໄດ້ຈົບຄລິບແລ້ວ ພໍ່ແມ່ພີ່ນ້ອງ ຫຼານກະໄຫ້ເນາະ. ອ່ະ ນອນຊະເດີ ນອນຊະເດີ ເຖົ້າເມືອເດີ. ເມືອແລ້ວເດີ ບັດນີ້ເດີ ທຳໃຈແບບໃຈແຂງຫັ້ນແຫຼະເຮີ້ຍ ໃດໆກໍສູ້ເພື່ອລູກ. ນີ້ຫັ້ນຕໍ່ຄລິບທີສອງ ພໍ່ແມ່ພີ່ນ້ອງ ຊາວນາງກໍໄດ້ເນາະ ຕໍ່ຄລິບທີສອງ ປ້າ ແມງອັນນີ້ຫຼາຍລະ ມວຍເອີຍ ຫາເອົາອັນນັ້ນແດ່ລູກ ແມງອັນນີ້ຫຼາຍເດ້ ໂຕບັກໃຫຍ່ ບັກໃຫຍ່ນີ້ ຝົນຕົກແລ້ວມັນອອກ. ຊາວນາງ ອັນຕໍ່ຄລິບທີສອງ ອັນນີ້ຫາ ພໍ່ແມ່ພີ່ນ້ອງ ຊາວນາງກະຊິຈົບໄວ້ເລີຍເນາະ ອັນຖາມເລື່ອງນ້ອງກະຕຸກ ແລ້ວກະມາ ແລ້ວກະເລີຍຈຸດທູບຈຸດນັ້ນ ຂອບເຈົ້າທ່ານເຈົ້າທີ່ນຳພໍ່ເພິ່ນ ພໍ່ເພິ່ນກະບໍ່ເປັນເວົ້າ ຊາວນາງກະເລີຍພາກັນຈູດເວົ້ານຳກັນ ກະໄປເລື່ອງນ້ອງກະຕຸກຫັ້ນແຫຼະ ເພິ່ນກະໄດ້ ພໍ່ແມ່ພີ່ນ້ອງ ກະເລື່ອງລາວ ເລື່ອງຄອບຄົວເພິ່ນເນາະ ເພິ່ນກະບໍ່ຢາກເວົ້າຫຼາຍແຫຼະ ພໍ່ແມ່ພີ່ນ້ອງ ຊາວນາງກະເຫັນໄດ້ຍິນຂ່າວບໍ່ດີ ກະຄືວ່າມັນກະບໍ່ຢາກອັນນັ້ນປານໃດເນາະ ຊາວນາງກະເລີຍໄປຖ່າຍຖາມເບິ່ງພໍ່ເພິ່ນ ອັນນີ້ຫາຕໍ່ເປັນຄລິບທີສອງເລີຍ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກະເນາະ ຊາວນາງກະທັງຈົບທັງອັນນັ້ນເລີຍ ພໍ່ແມ່ພີ່ນ້ອງ ຊາວນາງກະຊິຈົບໄວ້ຄລິບນີ້ເນາະ ກະຖ້າໄປຕິດຕາມອີກຄລິບໜ້າ ວ່າເປັນຈັ່ງໃດມາຈັ່ງໃດ ກະຟັງເບິ່ງອີກມື້ໃໝ່ ພໍ່ແມ່ພີ່ນ້ອງ ຊາວນາງກະຈັ່ງຊິໄປຖາມໄຖ່ອີກ ເລື່ອງນ້ອງກະຕຸກເພິ່ນເນາະ ເພາະວ່າຕອນນີ້ເພິ່ນກະມາມືດແລ້ວ ຊາວນາງກະຄິດເປັນຫ່ວງ ເພາະວ່ານ້ອງກະແຕກັບພໍ່ເມືອສອງຄົນ ແຕ່ຊາວນາງບໍ່ຮູ້ ແລະ ໄດ້ຍິນນ້ອງມອຍເວົ້າ ນ້ອງມອຍເບິ່ງຄລິບ ຈັກຄລິບໃຜວ່າ ໄດ້ຍິນນ້ອງກະແຕວ່າຊິເມືອຫານ້ອງກະຕຸກ ຊາວນາງກະຄິດໄປຫຼາຍຢ່າງ ພໍ່ແມ່ພີ່ນ້ອງກະຢ້ານແບບຫັ້ນນີ້ແຫຼະເນາະ ເພາະວ່າເຮົາກະຮູ້ຈັກຢູ່ແລ້ວວ່າມັນເປັນຈັ່ງໃດກະໄດ້. ຊັ້ນສຳລັບຄລິບນີ້ ຊາວນາງກະຊິຈົບໄວ້ສ່ຳນີ້ ພໍ່ແມ່ພີ່ນ້ອງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ຊາວນາງກັບນ້ອງກະຕຸກນີ້ເດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈນ້ອງເພິ່ນເນາະ ໃຫ້ເພິ່ນສູ້ໆຕໍ່ໄປ ເຫັນໄດ້ແຫຼະ ເປັນລູກຜູ້ຍິງຄືກັນ. ນາງກະຜ່ານມາຈຸດນີ້ກະຍັງວ່າເຮົາເປັນຜູ້ໃຫຍ່ ອັນນີ້ບັດເດັກນ້ອຍ ພໍ່ແມ່ພີ່ນ້ອງ ຊາວນາງກະໜ້າສົງສານເພິ່ນ. ເອົາ ຄລິບນີ້ຊາວນາງກະຊິຈົບໄວ້ສ່ຳນີ້ ກະຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ໂຕໃດເວົ້າຜິດກະຂໍໂທດຂໍອະໄພເດີ FC ຂອງຊາວນາງເບິດທຸກຜູ້ທຸກຄົນເນາະ ກະຝາກກົດໄລ້ກົດແຊໃຫ້ຊາວນາງ ກາບສະບາຍດີ.